ແນວໃດ ໄຂ້ຄືນອີກບໍ່ ຫຼືວ່າ ໂດຍ ຈັ່ງໃດ? ໄຂ້ຄືນອີກ. ວານນີ້ຄືແລ່ນຫຼິ້ນຢູ່ ແລ່ນຫຼິ້ນຢູ່ກາງຄືນນີ້ ເຂົ້ານອນກາງຄືນ ລູບເບິ່ງຄາງເອີບ ແອບເລີຍ ແອບເລີຍ. ໂອ້ ຫັ້ນ ເອົາອີກບາດນະ ພີ່ນ້ອງ ປ່ອຍໃຫ້ທ່ານພະຍາບານເພິ່ນຈັດການກ່ອນ. ໂອ້ ນັ້ນເດ້ ນ້ອງກີກ ພີ່ນ້ອງເອີຍ ມັນເຈັບແຮງ ສັກຢາ ຮຽບຮ້ອຍບາດນີ້ເນາະ. ດຽວພາອອກໄປ ຖ້າເພິ່ນກ່ອນ ຫາຢືນຢູ່ນີ້. ດຽວປ້າກີບ ປ້າໄປຊື້ຂະໜົມປະ ຊື້ຂະໜົມປະ ໄປບໍ່? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ໂດຍ ສະບາຍດີເດີ. ເປີດພາບຂຶ້ນຕອນນີ້ກະຢູ່ສຸກສາລາບ້ານເດື່ອ ພີ່ນ້ອງ ກະຄືຕອນນີ້ທາງນ້ອງແມັກ ລູກຊາຍບ່າວຄຳຫຼ້າ ມາຫາໝໍອີກແລ້ວ ມາສັກຢາອີກແລ້ວ ພີ່ນ້ອງ. ບ່າວບອດກະກຳລັງວ່າຊິໄປຫາເພິ່ນພໍດີ ແຕ່ວ່າມາຮອດອັນເຄິ່ງທາງ ພີ່ນ້ອງ ມາຮອດບ້ານເດື່ອ ຕິດກັບບ້ານບ່າວບອດ ມາພໍດີເຫັນບ່າວຄຳຫຼ້າເພິ່ນກຳລັງຢູ່ສຸກສາລາພໍດີ ກະເລີຍແວ່ມາທັກທາຍເພິ່ນ. ສະບາຍດີ ສະບາຍດີນ້ອງແມັກ. ສະບາຍດີ ປ້າລຸງແດ່. ອັນເດ ໄຂ້ເປັນແນວໃດ ໄຂ້ຄືນອີກບໍ່ ຫຼືວ່າ ໂດຍ ຈັ່ງໃດ? ໄຂ້ຄືນອີກ. ວານນີ້ຄືແລ່ນຫຼິ້ນຢູ່ ແລ່ນຫຼິ້ນຢູ່ກາງຄືນນີ້ ເຂົ້ານອນກາງຄືນ ລູບເບິ່ງຄາງເອີບ ແອບເລີຍ ແອບເລີຍ. ໂອ້ ຫັ້ນ ເອົາອີກບາດນະ ພີ່ນ້ອງ ປ່ອຍໃຫ້ທ່ານພະຍາບານເພິ່ນຈັດການກ່ອນ. ໂອ້ ນັ້ນເດ້ ນ້ອງກີກ ພີ່ນ້ອງເອີຍ ມັນເຈັບແຮງ ສັກຢາ ຮຽບຮ້ອຍບາດນີ້ເນາະ. ດຽວພາອອກໄປ ຖ້າເພິ່ນກ່ອນ ຫາຢືນຢູ່ນີ້. ດຽວປ້າກີບ ປ້າໄປຊື້ຂະໜົມປະ ຊື້ຂະໜົມປະ ໄປບໍ່? ເປັນແນວໃດຈັ່ງໄຂ້ບໍ່ຢ່າຈັກເທື່ອດຽວນີ້ນະ? ຊິໄດ້ບາຍເບິ່ງມາ. ໂອ້ຍ ເບິ່ງ ກວດເບິ່ງ. ກີບ ຢ່າຫຼິ້ນນ້ຳຂີ້ຕົມ ຢ່າແຂ່ງແດດເດີບາດນີ້ເດີ. ຮະ? ໂອ້ຍ ສັກບ່ອນໃດກີ້ນີ້? ກົ້ນບໍ່? ຊ່າງເປັນ ພີ່ນ້ອງເອີຍ. ຢ່າລະ ກໍເລີຍໄປເອົາ. ອ້າວ ມາຮອດນີ້ພັດເຫັນອັນບ່າວຈິດກັບບ່າວແສນພໍດີ ເພິ່ນມາເຮັດຫຍັງອັນນີ້? ພໍດີບັງເອີນແທ້ອັນນີ້ ປິດ ບັງເອີນພໍ້ແທ້ນີ້. ສະບາຍດີເດີ. ສະບາຍດີ. ຄືບັງເອີນພໍ້ແທ້ເດ້. ສະບາຍດີເບິດທຸກຄົນ. ແຕ່ເຈົ້າມາແຕ່ໃສອັນນີ້? ວ່າຊິໄປຫາເພິ່ນແຫຼະ ໄປ ພໍດີຂ້ອຍຮອດເຮືອນເກົ່າທາງສັງແກ້ວນີ້. ອໍ ເພິ່ນກໍເລີຍຕີກັບ. ຂ້ອຍກໍມາຮອດນີ້ພໍດີພໍ້ເພິ່ນ. ວ່າຊິຕັ້ງໃຈໄປຫາເພິ່ນນີ້ຫວາ. ຄືກັນ ຄືກັນ. ຮະ? ຄືກັນ ຄືກັນ. ສະບາຍດີເດີ. ໂດຍ ສະບາຍດີຄືກັນ. ເນາະ ບໍ່ໄດ້ນີ້ ບໍ່ໄດ້ພໍ້ໜ້າພໍ້ຕາໄປດົນແຫຼະ. ໂອ້ຍ ບໍ່ໄດ້ໄປພໍ້ກັນເຮີ້ຍ. ເນາະ ຂ້ອຍໄປເຈົ້າພັດມາວານນີ້ກໍໄດ້. ສະບາຍດີ ສະບາຍດີ. ແມ່ນບໍ່? ຢາກເຂົ້າເລີຍຈະໄປກິນ. ຖ່າຍໄດ້ຢູ່ ຄັນຜູ້ໃຫຍ່ຍັງແຫຼະ ຕິດແນວໃດຫັ້ນເດ້. ເດ້ ທີມງານກຳລັງຊິໄປຫາ. ຢ່າໄຫ້ກວ່າເຮີ້ຍ ມັນແຮງຢ້ານນີ້. ໄຫ້ສັກຢາອີກໄດ໋. ອຸ້ມເອົາ ຢ່າປ່ອຍໃຫ້ຄົນໄຫ້. ບໍ່ໄດ້ສັກ ສັກແລ້ວລະ. ສັກຢາ ລະ ຢາສັກແລ້ວ ຢາສັກແລ້ວ. ນີ້ ມາບັນເດືອ ພີ່ນ້ອງເອີຍ. ວ້າໂທ້ ນີ້ໄປບ້ານ ໄລ່ໜີໄປບ້ານໄດ້. ໄປອຸ້ມເຫາະອຸ້ມຮ້ອນ ພີ່ນ້ອງເອີຍ. ນີ້ກໍພາກັນມາແຕ່ຄືກັນ ພາກັນມາແຕ່ໃສ? ພາເຂົາເຈົ້າໄປຫາໝໍນະ ຢູ່ພຸ້ນບໍ່? ຮະ? ທາງດົງເຫັດ. ດົງເຫັດ. ເອົາມາຢູ່ໂຮງໝໍຄຸ້ມ ມາແຕ່ໂຮງໝໍກໍເລີຍມາຫາເຂົາຄຳຫຼາກ່ອນ ມາຫາວ່າຄັນບໍ່ຊຽນບໍ່ໂທແມ່ນກາຍເລີຍນະຂ້ອຍ. ກາຍຕິວເລີຍນະ. ຢູ່ນີ້ເນາະ ຂ້ອຍກໍກຳລັງວ່າຊິໄປ ວ່າຄືກັນ ວ່າຂັບລົດເບິ່ງທາງຢູ່ຫາກ ຫາກບໍ່ເຫັນຄົນເນາະ. ແຕ່ວ່າຄຳຫຼາໄດ້ນະ ຍັງວ່າບໍ່ແມ່ນຢູ່. ເອົ້າ ເນາະ. ແມ່ນ ເຂົາບໍ່ຈິດເດ້ ໄປພຸ້ນຢ່າເດ້ ຊິເຈີ ໄປຊື້ຮອດເສື້ອພຸ້ນ. ວານນີ້ໄປກິນລາບກະຕ່າຍບໍ່? ແຊບບໍ່? ເຈົ້າແວະຊີມມັນບໍ່? ບໍ່ເຄີຍກິນ. ບໍ່ແລ້ວ ເກືອບກິນເນາະ. ໂອ້ຍ ເຂົາບໍ່ ເມືອໄດ້ເຫຼົ້າມາ. ອັນນີ້ຮ້ານຄ້າບໍ່? ຄ້າບໍ່? ຂອງເພິ່ນກໍໄດ້ ໄປເລີຍເນາະ. ຢູ່ໃນ ເຈົ້າຂອງເພິ່ນຢູ່ໃນ. ຂ້າເຮົາກໍ ສັກຢາຊື່ແລ້ວວ່າ. ເຊົາ ເຊົາແລ້ວ. ບ່າຍໄປສອງເຂັມລະ ຫົກເຂັມລະ ຂາໄຂ້ນີ້ເນາະ. ຫົກເຂັມ ຫົກເຂັມ. ແຂ່ງຝົນຫຼາຍນະ ຊ່ວງຝົນຕົກລິນ ຫຼິ້ນນ້ຳຂີ້ຕົມໄດ໋. ເດັກນ້ອຍເນາະ ມັກເດ້ ນ້ຳຂີ້ຕົມເນາະ. ມັກ ມັກ ມັກເດ້ ໂດດແປັບດຽວ ແຈ້ງກັນຢູ່ນີ້ເນາະ. ບໍ່ແຈ້ງໄດ້ຂອງຂ້ອຍ ມືດຄືຢູ່. ແຊນເນາະ ພີ້ ພຸ້ນໄປຢູ່ຂ້າງນັ້ນບໍ່ ຄຳຫຼາເອີຍ? ໃນໂຊນ ລົງນັ່ງຢູ່ເນາະ. ຄັກປານຫຍັງບາດນີ້ ຮຽບຮ້ອຍ. ຢູ່ແຄມທາງກະ ແຄມທາງພີ່ນ້ອງເນາະ ໄປຖາມໄຖ່ເບິ່ງ. ໄຂ້ແລ້ວບໍ່ບາດນີ້ ເຊົາເຈັບແລ້ວ ເຊົາເຈັບແລ້ວ. ເປັນໄດ້ຈັກມື້ແລ້ວກໍ? ເປັນໄດ້ສາມມື້ ເຊົາແລ້ວ ໄດ້ເຊົາສອງມື້ ມື້ທີສາມໄຂ້ຂຶ້ນ ມື້ສາມຂຶ້ນອີກ ຂຶ້ນອີກ ຢາກລົງ. ໂອ້ຍ ມັນເປັນສີເຂົາເຄືອບເດ້ ເຄືອບ ເມື່ອກີ້ໄປເດ້ ໄປ ນັ່ງໄຖຕອກຕອກ ວ່າ ມາວ່າ ວ່າ ດົນເຕີບເດ້ ໄປຮອດນີ້ກໍໄດ້ ທາງເປັນຂຸມເຍອະ. ໂອ້ຍ ໄກປານນີ້ ນັ້ນແຫຼະ ຈັ່ງວ່າ ບໍ່ຈິດກາຍໄປ ຂຶ້ນລົດບໍ່ຈິດ ລາວຈື່ເນາະ ຂ້ອຍລະບໍ່ຈື່ ຂ້ອຍຕາມກົ້ນມາ ເອົ້າ ວ່າຄຳຫຼ້າຄືບໍ່ຈອດວ່າ ບໍ່ຈື່ລົດບໍ່ຈິດວ່າ ວ່າ ກາຍໄປ ນຶກວ່າຊິບໍ່ໂທມາເນາະ. ນຶກວ່າຊິໄປເລີຍບໍ່ນະ? ນຶກວ່າຢ້ານວ່າໄປເລີຍ ກໍຕ້ອງມາເລີຍແຫຼະ. ອ້າວເນາະ ນີ້ແຫຼະພີ່ນ້ອງເອີຍ. ແລ້ວລະບໍ່ບັດນີ້? ແລ້ວແລ້ວ. ຄັນຊື່ນັ້ນໄດ໋. ໂອ້ ຂ້ອຍກໍບໍ່ໄດ້ຖາມຊື່ ທ່ຽວໄປສີ່ມື້ແລ້ວຂ້ອຍຫາ ທ່ຽວໄປສີ່ມື້ແລ້ວບໍ່ຈັກຕິ. ປັດລຳບາກໄປໄດ໋ ຊິເບິ່ງແລ້ວບາງເທື່ອນ້ອງເຂົາເຮັດ ມັນມີແຕ່ຄົນຊາວບ້ານມາເຝົ້າຫາ. ເອົາລູກເຈົ້າເພິ່ນເດ້ ຊື້ຊີ້ນໝູໃນຮ້ານນີ້ ມື້ເຊົ້ານີ້ໄປໃຫ້ ລູກເຈົ້າເພິ່ນເດ້ຈ້ະ. ລູກເຕົ້າເພິ່ນເດ້ຈ້ະ. ລູກຜູ້ດຽວກໍຕາຍແລ້ວ. ເຮືອນລາວເດ້? ເຮືອນລາວນະ ທາງລົງວັດ ກະຕົ້ມອັນນັ້ນ ກາຍຂົວໄປນີ້ ແລ້ວກໍມັນມີທາງລົງ ແລ້ວກໍເບື້ອງຂວາ. ມີໂອກາດມາຫາບ່າວຄຳຫຼ້າເລີຍ ຢູ່ແຖວນີ້ ແວະໄປເນາະ ແວະໄປຢ້ຽມ. ຂອບໃຈເດີປ້າ. ຄັນແມ່ນນັ້ນເປັນຕາຊ່ວຍອີ່ຫຼີ ອັນນີ້ນະ. ກິນ ປະມານຈັກປີກໍແມ່? ຜູ້ເຖົ້ານະ ແມ່ 70 ຂຶ້ນເມືອ. 70 ປີ ບໍ່ມີລູກເຕົ້າເບິ່ງແຍງ. ບໍ່ມີ ມີແຕ່ນ້ອງກະ ລູກນ້ອງກະຕາຍແລ້ວ ອ້າຍກະຕາຍແລ້ວ ຍັງແຕ່ບັນດາລູກ ລູກຂອງເອື້ອຍຂອງນ້ອງ. ກໍແມ່ນ ໂອ້ ຄືວ່າແລ້ວ ເຂົາກໍຄອບຄົວເຂົາ. ເຫັນແລ້ວກະເບິ່ງ ມື້ເຊົ້ານີ້ກະເຮັດເບິດ ກະຈະໝົດ ເບິດກະເຕັມເນາະ ເລີະໃສ່ບ່ອນນອນໄປມື້ເຊົ້ານີ້ ພາກັນເອົາເບິດອອກ. ເພິ່ນນະ ຂ້ອຍນີ້ແຫຼະໄປຊ່ວຍ ແລ້ວຂ້ອຍກໍຊ່ວຍລ້ານປານີ້ ໄປຈັກ ເປັນພະຍາດຫຍັງນະ? ທີ່ລະເປັນໄຂ້ ເປັນໄຂ້ລະລອຍເລີຍນີ້. ພະຍາດເປັນພະຍາດຊາລານີ້ ຫາກະນັ່ງໄດ້. ບໍ່ ລາວກໍບໍ່ທັນເຖົ້າຂະໜາດນັ້ນ ລາວໄປໄດ້ມາໄດ້ຢູ່. ລາວເຮັດສວນເຮັດຫຍັງເຮັດໄດ້ຢູ່ ແຕ່ບໍ່ທັນໄຂ້ ບໍ່ທັນ ແຕ່ດິນນະ ດິນລາວຢູ່ ດິນນະ. ດິນລາວເອງ. ແລ້ວ ມີເຮືອນລູກ ມີເຮືອນຂອງຫຼານ ລູກຂອງນ້ອງຫັ້ນ ຢູ່ຂ້າງຄຽງ. ເອົາແນວ ກໍໄດ້ມີໂອກາດໄປເນາະ ບ່າວບອນ. ແມ່ນໆ. ມີໂອກາດ ມື້ນີ້ໄດ້ບໍ່? ມີໂອກາດກໍໄດ້. ຕາຊ່ວຍແຮງອີ່ຫຼີ. ໂດຍ. ມື້ນີ້ນະບອສ ແຕ່ວ່າ ຈັກມື້ຊິພາກັນເຂົ້າໄປເນາະ? ຈັກມື້ກ່ອນ ມື້ນີ້ມັນຄ່ຳແລ້ວ. ຈັກໂມງແລ້ວ? ມື້ນີ້ອັນເຈົ້າອັນ 4 ໂອ້ 4 ໂມງແລ້ວເນາະ. ແມ່ນ. 4 ໂມງແລ້ວ ບ່າວແຊນເອົາຂອງຕ້ອນມາຝາກ. ເອົາຂອງຝາກມາຕ້ອນ. ຕ້ອນ ມາຝາກ ມາຕ້ອນ ເອົາຂອງຕ້ອນມາຝາກຕິ. ລາວເວົ້າແບບພາສາບ້ານເມຍລາວ. ຂ້ອຍຢູ່ນຳບ້ານເມຍກໍຊິເປັນຄືເມຍເດ້ນີ້. ຕ້ອນມາຝາກ. ເອົາຂອງຕ້ອນມາຝາກ. ຊື້ຂອງມາຝາກ ເອົາຂອງຕ້ອນມາຝາກ. ຜົວນະ ຜົວກໍຫູໜວກ ນັບອອກຍາຍ ຂໍນັບເງິນສອງເງິນ ນ້ອງໃຫ້ໃຜມາເຮັດ ເທົ່ານັ້ນກໍໄດ້ 150 ແຫຼະ ເອົາໃຫ້ລາວ. ອ້າວ ຂໍໃຫ້ມີຜູ້ຊ່ວຍເຫຼືອລາວຊັ້ນເນາະ. ຂ້ອຍບໍ່ເອົາໝົດ. ໄປເບິ່ງເຮົາກັນເນາະ ເພື່ອວ່າມີຜູ້ໃດຊ່ວຍລາວໄດ້ແດ່ເນາະ. ຫ້ອງນ້ຳກໍໝົດເອື້ອຍໝົດນ້ອງໝົດບ້ານຊ່ວຍ ແຕ່ຫ້ອງນ້ຳ ໂອ້ ຫ້ອງນ້ຳກໍພໍແຕ່ ຂໍອະນຸຍາດນຳ ພໍແຕ່ອ້ອມສັງກະສີນະ ຊ່ຳນີ້ແຫຼະ. ໂອ້ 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 ພຸ້ນໄດ້ມີໂອກາດໄປຊັ້ນ. ເບິ່ງເລີຍ ດູຖ້າເຈົ້ານະ ເພິ່ນລະ ບໍ່ ຂ້ອຍກໍຊິກັບ ມື້ໃໝ່ກ່ອນ. ຈັ່ງວ່າໄປເບິ່ງເມື່ອເຮົາ ເອົາລະ ອັນນີ້ມັນຂອງນ້ອຍເດີ ເດີ. ໂດຍ. ເປັນກາເຟພີ່ນ້ອງເນາະ ມີສອງຖົງ ທີ່ເອົາຝາກໄປໃຫ້ທາງປະເສີດເດີ. ເຈົ້າກໍເອົາຖົງໜຶ່ງເດີ. ໂດຍ. ແບ່ງກັນກິນເດີ. ຄຳໄດ້ກິນບໍ່ໄດ້ດອກ. ກິນໄດ້ຢູ່ບໍ່? ກິນໄດ້ຢູ່ບໍ່? ມື້ເອົາດິນເຂົ້າ ຍັງບໍ່ໄດ້ດຽວນີ້. ຍັງບໍ່ໄດ້ຢູ່ນີ້ເນາະ. ຍັງບໍ່ໄດ້. ມື້ເອົາດິນເຂົ້ານະ ເພິ່ນວ່າ ອີຫຍັງກໍເຄີຍເວົ້າວ່າຊິຊື້ກາເຟມາໃຫ້ເພິ່ນ. ໃຊ້ກ່ອງຂ້ອຍຢູ່ໃສ? ເອີເດ້ ມື້ເອົາດິນເຂົ້ານະ ເຄີຍວ່າຊິຊື້ກາເຟມາຕ້ອນເພິ່ນ ແຕ່ມື້ນີ້ລືມ ເມື່ອວານ ມື້ກ່ອນນັ້ນກໍໄດ້ ມັນກໍເລີຍວ່າຊິຊື້ເຂົ້າໄປ. ວ່າຊື້ກາເຟມາຕ້ອນແດ່ເດີ ວ່າເດີ ວ່າຊິຊື້ເຂົ້າໄປ. ບັດນີ້ລະກິນບໍ່ໄດ້ ຕັ້ງໃຈເຂົ້າໄປ ບັດນີ້ລະພໍດີພໍ້ຄຳຫຼາຍຢູ່ທາງ ກໍເລີຍເອົາໃຫ້ນີ້ເລີຍ ແລ້ວເຮົາກໍຊິເມືອເນາະ. ບໍ່ເດ້. ຂ້ອຍກໍເມືອແຫຼະ. ເມືອຄືກັນບໍ່? ເອົາໄວ້ເດີເນາະ ເອົາໄວ້ເດີ. ພໍດີເມືອເພິ່ນ ໃຫ້ເພິ່ນເມືອພັກຜ່ອນເນາະ ເພິ່ນເມືອພັກຜ່ອນແຫຼະ. ເອົາໄວ້ຫັ້ນແຫຼະ ເຫັນວ່າເນາະ. ປຽກນີ້ຕິ ບໍ່ສະບາຍແລ້ວກໍໄດ້. ເອົ້າ ເບິ່ງຫຍັງລະນີ້? ມາ ນັ່ງກັບ ໄປສະໄປ ບໍ່ ໄປສະຕາດເຄື່ອງເລີຍ ກ່ອນສະຕາດເຄື່ອງ. ໂອ້ ມາ ໂອ້ ໄດ້ຈັກນາທີແລ້ວນີ້? ຕອນນີ້ແຫຼະ ວ່າດອກ ໄປຊະ. ໂອ້ ຂ້ອຍມັນດີແລ້ວຂ້ອຍນະ. ເປັນຫຍັງ ບໍ່ເປັນຫຍັງ. ໄປ ໄປ ໄປຊະ. ໂຕຂັບລົດລູກຫຼະ ຢ້ານຝົນຕົກນຳທົ່ງນຳທາງ. ເຮົາກໍ ຖ້າວ່າຊິເມືອສົ່ງກໍ ຄຳຫຼ້າກໍໄດ້ກັບເມືອຄືເກົ່າຫັ້ນນະ. ແມ່ນ. ກໍບໍ່ມີຜູ້ຂັບລົດໄຖຫຍັງມາເອງເດີ ມີຫ້ອຍອັນນີ້ ເມືອສົ່ງຂ້ອຍໄດ້ຊະ. ຮະ ເອົາລົດຂຶ້ນບໍ່? ເອົາລົດຂຶ້ນ. ເອົາລົດຂຶ້ນບໍ່? ສົ່ງມາ ສົ່ງມາວັນນັ້ນບໍ່? ຮະ ຂີ່ລົດຄັນໃດມານະ? ນີ້ ມານັ່ງຕັກປາ ໄປ ຕັກເຄື່ອງເລີຍ. ເບົາດີກັບວຽກ ໃຫ້ກະແຈເອົາເລີຍ. ເບົາລີລາວພາລູກໄປຫາໝໍ ອີກແລ້ວ ຕາມນັດເດ້. ໂອ້ ໄປຕາມນັດ. ແມ່ນ ໄປແລ້ວ ດີເບິດແລ້ວ ກໍໄປຕາມນັດ. ໄປ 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 ບາຍບາຍ ບາຍບາຍນ້ອງແມັກ ເປັນບໍ່ ບາຍບາຍນະ. ໂລ່ງເລີຍແຫຼະ. ຢຽບ ໄປ. ວີໂກ້ຄໍຍາວ. ກັບບໍ່ເອົາບັດນີ້? ເກັບ ຂ້ອຍເກັບໄດ້ກ້ອນຊາກ. ຂ້ອຍເບິດເບັດແລ້ວ. ນຶກວ່າເກັບໄດ້ຂອງນາຍເຈົ້າບໍ່ເດນະ. ປາດ ເນາະ ຄັນຊັ້ນກະເນາະ ແມ່ນ ມັນ ຈະໄດ້ແຍກຍ້າຍກັນແລ້ວ ເຮົາກໍໄດ້ ຈົບຄລິບໄດ້ແບບນີ້ເນາະ. ຍັງບໍ່ໄດ້ຈົບນີ້ ຄຸຍກັນກ່ອນນີ້ແຫຼະ. ຮະ? ຄຸຍກັນນີ້ແຫຼະ ຄຸຍກັນ. ໄປແດ່ແມ່ ໄປອັນເບິ່ງອັນເຂດນີ້ເລີຍນະ. ເຄສທີ່ວ່າແມ່ຕູ້ລາວບອກຢູ່ນີ້ນະ. ບໍ່ ຍັງຄ່ຳເລີຍເດ້ ໃໝ່ກ່ອນ. ຖ້າອີ່ຕົນໄດ້ເດ້. ວຽກນີ້ນຳຊ່າງເພິ່ນກ່ອນ ແນວເບິ່ງ. ໄດ້ຍິນເພິ່ນວ່າເພິ່ນມີແນວເບິ່ງເນາະ. ຄິດຊິເມືອອັນນ່າ ຫອມແກ້ມເມຍບໍ່? ໂອ້ ເມຍກ່ອນ. ໜ້າອິດສາອີ່ຫຼີເນາະ. ໂຢ ຂ້ອຍພັດຫຍອກບໍ່ໄດ້ຂ້ອຍ. ເຮັດຈັ່ງໃດ? ລູກໃຫຍ່ລະອາຍລູກ. ຈັ່ງວ່າເຮົາບໍ່ເຄີຍໃສ່ລູກ. ຂ້ອຍກໍຫຍອກບໍ່ໄດ້ ຫຍອກເລີຍເປັນອີ່ຫຼີ. ເອົາແລ້ວ ເຮັດຫຍອກເປັນອີ່ຫຼີບໍ່? ເຮັດຫຍອກເປັນອີ່ຫຼີ. ເອົາຊະ. ໂອເຄ ໂອເຄ ມື້ໜ້າຈັ່ງພໍ້ກັນ ຢູ່ດີມີແຮງ ສະບາຍດີ. ໂອເຄ ສະບາຍດີ ສະບາຍດີ. ໄປໆໆ ແຍກຍ້າຍ ແຍກຍ້າຍກັບເນາະ. ຜູ້ລົດເຮົາຈອດຢູ່ພຸ້ນ ຈັກໃຜເອົາໄປຈອດຢູ່ໃນຮົ້ວ. ຮະ ອ້າວ ເຂົ້າໃນໆເລີຍເນາະ. ໂອເຄ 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 ເດີນທາງປອດໄພເດີ ບາຍບາຍ. ກັບກ່ອນ ພີ່ນ້ອງເອີຍ. ໂອເຄເດີ ບາດນີ້ພີ່ນ້ອງ ຄລິບນີ້ກໍໄດ້ ຊິຈົບຄລິບກ່ອນ. ມາວັດຂັບລົດເຂົ້າສາລາເພິ່ນເລີຍ.